ເຮົາຕັ້ງອັນນີ້ນີ້ເພື່ອຫຍັງເດ້? ເພື່ອຄວາມແບບສະບາຍໃຈ ແລະ ສະດວກນີ້ ສະດວກກັນແບບ ຮະ? ສະດວກແບບໃດກໍ? ແບບ ອໍ ແບບ ພໍດີຊິລົມໃຜກໍລົມງ່າຍກັນນີ້. ອໍ ນອນຢູ່ນີ້ຜູ້ດຽວ ເວລາມີຜູ້ບ່າວມາລົມກໍສະບາຍເນາະ. ແບບຖ້າເຮົານອນຢູ່ເຮືອນແລ້ວມັນຊິເກງໃຈພໍ່ແມ່ເນາະ. ອໍ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກໍໄດ້ຢູ່ທີ່ບ້ານດອນໄມ ເມືອງວຽງພູຄາ ແຂວງຫຼວງນ້ຳທາເນາະ ພໍ່ແມ່ພີ່ນ້ອງ. ກະມາພົບມາພໍ້ກັນໃນມື້ນີ້ເນາະ ທາງຄູດອຍພາມາ ພໍ່ແມ່ພີ່ນ້ອງ ຢູ່ບ້ານແຫ່ງນີ້ເນາະ ມີວັດທະນະທຳທີ່ແຕກຕ່າງຈາກຊົນເຜົ່າອື່ນເນາະ ພໍ່ແມ່ພີ່ນ້ອງ ກໍຄືມັນແຫວກແນວ ມັນແປກແນວຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະບ່າວລີກໍບໍ່ເຄີຍໄດ້ມາຈັກເທື່ອເນາະ ສຳລັບໝູ່ບ້ານນີ້ ກະເທື່ອນີ້ກະໄດ້ເປັນໂອກາດດີທີ່ທາງຄູດອຍພາມາ ບ່າວລີກໍເລີຍຈະເກັບເອົາຂໍ້ມູນເນາະ ພາບ ຫຼືວ່າເອົາວັດທະນະທຳນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ວ່າມັນເປັນແນວໃດແນວໃດຫັ້ນນະ. ກະລາຍລະອຽດຈະເປັນແນວໃດ ກະຄອຍໄປຕິດຕາມຮັບຊົມພ້ອມໆກັນເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນພາບໝູ່ບ້ານເພິ່ນເນາະ ພຸ້ນແຫຼະເນາະ. ອໍ ທາງນີ້ກໍເປັນພູເຂົາ. ໂອ້ ສວນຢາງ ພໍ່ແມ່ພີ່ນ້ອງເນາະ ເບິ່ງໄປນີ້ເປັນສວນຢາງກຳລັງປູກໃໝ່ເນາະ ເພິ່ນກຳລັງປູກຕົ້ນຢາງໃໝ່ນະ ເປັນແຖວເປັນແຖວໄປເນາະ. ນີ້ ມາທາງນີ້ເນາະ ກໍຄືເປັນໃນໝູ່ບ້ານຄືກັນເນາະ. ໂທ້ໆໆໆ ສະບາຍດີ. ສະບາຍດີ. ໂດຍ ໂອ້ ໂທ້ໆ ຮອດໃສບັດນີ້ເຮົາ? ຕອນນີ້ເຮົາຢູ່ທີ່ບ້ານດອນໄມ ເມືອງວຽງພູຄາ ແຂວງຫຼວງນ້ຳທາ ພີ່ນ້ອງ. ໂອ້ ມາໄກສົມຄວນມື້ນີ້ ເນາະ. ໂທ້ໆໆ ເບິ່ງສະພາບລົດລາງເຮົາ ອໍ ໂອ້ ບັນທຸກເນາະ ເຕັມແມັກພຸ້ນເນາະ. ສຸດໃຈພໍ່ແມ່ພີ່ນ້ອງເນາະ. ກະໝູ່ບ້ານນີ້ເນາະ ເປັນຊົນເຜົ່າລາຫູ ພໍ່ແມ່ພີ່ນ້ອງເນາະ ກະມີແນວແຕກຕ່າງອອກໄປເນາະ. ໃນບ້ານເຮືອນຂອງເພິ່ນຈະເປັນປະມານນີ້ເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ໂທ້ໆໆ ອັນນີ້ແຫຼະເນາະ ເປັນສິ່ງແປກໆໃໝ່ໆເນາະ. ໃນໝູ່ບ້ານເນາະ ເຮົາຈະເຫັນເຮືອນນ້ອຍແລ້ວກໍສູງແບບນີ້ ຢູ່ຕິດກັນສາມຫຼັງເນາະ ສະເພາະບ່ອນນີ້ ແຕ່ບ່ອນອື່ນກະຍັງມີຢູ່ເນາະ. ເຊິ່ງເຮົາກໍໄດ້ຖາມແບບຄ່າວໆ ຫຼືວ່າເຮົາໄດ້ໄປບ້ານອື່ນມານະ ເຮືອນແບບນີ້ເປັນເຮືອນຂອງສາວໂສດ ພໍ່ແມ່ພີ່ນ້ອງ. ກໍຄືຖ້າຫາກວ່າເຮືອນໃດ ຄອບຄົວໃດທີ່ວ່າມີສາວໂສດເນາະ ເພິ່ນກໍຈະມາຕັ້ງເຮືອນແບບນີ້ ແລ້ວກໍໃຫ້ລູກສາວຫັ້ນມາຢູ່ເນາະ. ນີ້ເນາະ ດຽວຈະພາພໍ່ແມ່ພີ່ນ້ອງໄປເບິ່ງເຮືອນເພິ່ນເບິ່ງເນາະ. ສະບາຍດີຄູດອຍ. ໂດຍ ສະບາຍດີ. ປາໂທ້ ອັນນີ້ອະຄູດອຍ? ໂດຍ. ທີ່ພາມານີ້ນະ? ໂດຍ. ໂທ້ ເປັນເຮືອນສາມຫຼັງ ພໍ່ແມ່ພີ່ນ້ອງ ເຮືອນນ້ອຍໆເນາະ. ນີ້ ມີນຳກັນຢູ່ໜຶ່ງຫຼັງເນາະ ແລ້ວກໍສອງຫຼັງ ນີ້ສາມຫຼັງ. ໂອ້ ໂທ້ໆ ນີ້ ແລ້ວກໍ ອູ້ ສູງ ພໍ່ແມ່ພີ່ນ້ອງ ປະມານແມັດ 50 60 ເນາະ ປະມານແມັດ 70 ແລ້ວກໍມີໃນຂັ້ນໄດ. ໂອ້ ຂັ້ນໄດຈົນເຫຼື້ອມເລີຍ ພໍ່ແມ່ພີ່ນ້ອງເນາະ. ຂຶ້ນເມືອນີ້ ນີ້ ເອົາ ແລ້ວກໍຫຼັງນີ້ເນາະ ປະຕູກໍຈະເປັນປະມານນີ້ ປະຕູເຮືອນ. ເປັນເຮືອນນ້ອຍໆ ພໍ່ແມ່ພີ່ນ້ອງ ມີນຳກັນຢູ່ສາມຫຼັງ. ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນແບບເຕັມໆ. ນີ້ເນາະ ພໍ່ແມ່ພີ່ນ້ອງ ຈະເປັນປະມານນີ້ເລີຍ ສຳລັບເຮືອນຂອງເພິ່ນເນາະ. ອັນນີ້ແມ່ນເຮືອນ ພໍ່ແມ່ພີ່ນ້ອງ. ໂທ້ໆ ອັນນີ້ເປັນທາງດ້ານຫຼັງ ສອງຫຼັງຫັ້ນ ຂັ້ນໄດຂຶ້ນອັນດຽວ ແຕ່ວ່າຫຼັງນີ້ຫັ້ນ ຂັ້ນໄດຂຶ້ນຈະຕ່າງກັນເນາະ. ນີ້ຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ປ້າ ມຸງດ້ວຍຫຍ້າຄາ ແລ້ວກໍຫຼັງນັ້ນຈະມີໃບຕອງມານຳ ສະຫຼັບດ້ວຍໃບຕອງເນາະ ຫຍ້າຄາກັບໃບຕອງ. ໂທ້ໆ ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືຕອນນີ້ທາງນຳບ່າວລາວ ທາງຄູດອຍຂຶ້ນໄປຣີວິວເນາະ. ສະບາຍດີ ສະບາຍດີ. ແນ່ ເຈົ້າຂອງຕູ້ເພິ່ນ ເພິ່ນອາຍ ພໍ່ແມ່ພີ່ນ້ອງ. ໂອ້ ເບິ່ງກໍໄດ້ອະ ໄດ້ອະ. ໂອ້ ບໍ່ແມ່ນເຈົ້າເປັນເຈົ້າຂອງອະ? ແມ່ນ ແມ່ນ. ໂອ້ ສະບາຍດີເພິ່ນແດ່ແມ່. ສະບາຍດີ. ເອົ້າ ຄືອາຍກັນແທ້. ເບິ່ງເດີ ຂໍອະນຸຍາດເບິ່ງເດີ. ໂອ້ ນີ້ ບໍ່ເປັນຫຍັງແຫຼະ ເພາະວ່າຕູ້ເຮົານີ້ເປັນຕິດຕຽງ. ອໍ ໂດຍ ໂດຍ. ໃນບ່ອນນອນເພິ່ນເນາະ ທາງໃນເພິ່ນຈະເອົາອັນນ່າ ເຈົ້າຂອງເຮືອນ ຜ້າປົກເນາະ ແລ້ວກໍເປັນບ່ອນຮົ່ມບ່ອນນອນນີ້ແຫຼະ ນີ້ ມີມຸ້ງ ມີໝອນ ມີໝອນ ມີຫຍັງຄົບຊຸດນີ້ ແລ້ວກໍມີອັນແຕ່ງໜ້າແຕ່ງຕາເພິ່ນພ້ອມນີ້. ໂອ້ ນີ້ ຄົນບັກງາມໆ ແລ້ວຂີ້ອາຍ ຂີ້ອາຍພີ່ນ້ອງ. ຖືວ່າຄົບຊຸດເນາະ ບ່ອນນອນ. ອັນນີ້ເປັນບ່ອນນອນເພິ່ນ ພໍ່ແມ່ພີ່ນ້ອງ. ສຳລັບປະຕູນີ້ ເວລານອນປຶບ ອັດ ນີ້ເນາະ ພໍ່ແມ່ພີ່ນ້ອງ. ອັນນັ້ນແມ່ນຫຼັງທີໜຶ່ງ ພໍ່ແມ່ພີ່ນ້ອງ. ມາເບິ່ງຫຼັງທີສອງເນາະ. ນີ້ ສອງຫຼັງນີ້ປິ່ນໜ້າເຂົ້າກັນ ແລ້ວກໍຮ່ວມຂັ້ນໄດອັນດຽວກັນ. ນີ້ ຂັ້ນໄດເນາະ ຂຶ້ນເມືອປຶບກໍມີປະຕູຢູ່ສອງຫ້ອງດ້ວຍກັນນີ້. ບ່ອນທີໜຶ່ງທາງນີ້ ກໍຄືກັນ ພໍ່ແມ່ພີ່ນ້ອງເນາະ. ແລ້ວກໍບ່ອນທີສອງກໍຈະເປັນແບບນີ້. ບ່ອນນອນບ່ອນຫຍັງນີ້ແຫຼະເນາະ ຄົບຊຸດ. ກໍຄືເປັນຫ້ອງນອນ ພໍ່ແມ່ພີ່ນ້ອງ. ແມ່ນໆໆ. ຜູ້ດອຍພໍຮູ້ຂໍ້ມູນເລື່ອງນີ້ບໍ່? ລະອຽດກິບ. ໂອ້ ກ່ອນອື່ນສະບາຍດີກ່ອນ. ໂອ້ຍ ສະບາຍດີ. ເພາະວ່າ ດຽວໆໆ ເອົາຂໍ້ມູນນຳຄູດອຍໜ້ອຍໜຶ່ງຊັ້ນນະ. ໂດຍໆໆໆ. ແມ່ນໆ ເພາະວ່າຄູດອຍເຄີຍມາ ແມ່ຫຼາຍຊຸດແຫຼະຕົວນີ້. ຢູ່ໃສເກາະ? ບ່ອນຈອມສີຫັ້ນນະ. ຈອມສີ. ໂດຍ ຢູ່ບໍ່ແກ້ວຫັ້ນນະ. ຈອມສີຢູ່ບໍ່ແກ້ວ. ໂດຍ ໄປທາງໃດ? ໄປຢູ່ບໍ່ແກ້ວແລ້ວກໍຈອດຮອດງານຕະຫຼາດບໍ່ແກ້ວແລ້ວກໍເຂົ້າໄປລົດໄຟເນາະ. ຢູ່ເມືອງຫຍັງ? ຢູ່ເມືອງຫ້ວຍຊາຍ. ບ້ານຈອມສີ. ໂດຍ ຊື່ບ້ານວ່າບ້ານຈອມສີ. ໂດຍ ແລ້ວມີຕູບນ້ອຍແບບນີ້ຫຼາຍ. ຫຼາຍ ຫຼາຍຊຸດແຫຼະຢູ່ຫັ້ນ. ອໍ ເຕັມບ້ານເລີຍ. ເອື້ອຍກໍພາກັນມາແຕ່ບໍ່ແກ້ວພຸ້ນນີ້. ບໍ່ຮູ້ກໍ ບໍ່ຮູ້ວ່າຢູ່ຫັ້ນມີຫຼາຍຊຸດຢູ່ຫັ້ນ. ໂອ້ ບໍ່ຮູ້ນີ້. ມື້ໜ້າຊິໄດ້ໄປເບິ່ງເນາະ. ໄປເບິດເລີຍ. ໂດຍ ອັນນີ້ທາງກໍສະບາຍຢູ່ ນີ້ລຳບາກກວ່າທາງ. ອໍ ທາງນີ້ສະບາຍ. ອັນນີ້ນີ້ແມ່ນຂອງຜູ້ສາວນ້ອງຕິ? ບໍ່ແມ່ນ. ບອມບອດແດ່ ບອມບອດຊື່ໆນີ້ ເຂົາເຮັດ ອໍ ໂດຍ ເຟສບຸກໃນຕິກຕັອກນີ້ ເຮົາບອມບອດ ເຮົາໄປຖ່າຍຢູ່ພຸ້ນ ຢູ່ພຸ້ນນີ້ງາມ ໂອ້ ເນາະ ເຕັ້ນລະ ຂຶ້ນເຮືອນີ້ແຫຼະ. ອໍ ບ້ານຈອມສີເນາະ. ໂດຍ ບ້ານຈອມສີ. ບ້ານຈອມສີ. ຕຸຈໍ ຕຸອໍ ແລ້ວກໍ ແຍກໄປທາງໃດ? ຮອດ ປານະ ໄປຢູ່ນີ້ແລ້ວກໍລຸນອັນນ່າ ຮອດຕະຫຼາດມ່ວງແກ້ວ. ບໍ່ຮອດເທື່ອ ອັນນ່າ ບ້ານປຸງຫັ້ນນະ. ບ້ານປຸງ. ບ້ານປຸງ. ໂດຍ. ຮອດບ້ານປຸງ. ແລ້ວແຍກເຂົ້າໄປທາງເມືອງເມິງຫັ້ນ. ໄປອັນນັ້ນເບິດຂວາ ທາງນີ້ເບິດຂວາ ທາງນີ້ໄປແລ້ວກໍມັນໄປຍາກແນວນີ້ນະ. ໄປຮອດອັນນ້ຳຈົວແມ່ນບໍ່? ເອີ ແມ່ນລະ ແມ່ນລະ. ໄຫນ? ນ້ຳຈົວແລ້ວກໍມີຜ່ານອັນນີ້ນີ້ ເຂົ້າເບິດຂວານີ້ ໄປທາງພຸ້ນແລ້ວກໍ ເຮົາໜ້າຈະຮູ້ ຮອດບ່ອນໂຮງຮຽນນັ້ນບໍ່? ແມ່ນໆໆ. ບ່ອນຈະຮອດສູນດັດສ້າງແມ່ນບໍ່? ແຕ່ວ່າບໍ່ຮອດສູນດັດສ້າງ ມັນມີບ່ອນໂຮງຮຽນ ແລ້ວມັນມີລ້ຽວຂວາທາງນີ້ແມ່ນບໍ່? ແລ້ວໄປທາງນັ້ນ. ແມ່ນ. ໂອ້ ຮູ້ແລ້ວເຮົານະ ແຕ່ວ່າບໍ່ເຄີຍໄປ. ມີຫຼາຍບ້ານນະ ແຕ່ວ່າບໍ່ແມ່ນບ້ານຄືອັນນັ້ນ ມີຫຼາຍບ້ານນະ ຊຸມມື້ມັນຍັງກໍຢູ່. ອັນນັ້ນກໍສູ້ກັນຢູ່. ມື້ໜ້າຈະໄດ້ໄປ. ໄປເບິດເລີຍຢູ່ຫັ້ນນີ້ ໂອ້ ບ້ານຫຼາຍໆລະດຽວນີ້. ໂອ້ ໂດຍ ຂອບໃຈຫຼາຍໆ. ເອົາ ຄູດອຍໃຫ້ຂໍ້ມູນ. ໂດຍ ມາທາງນີ້ເນາະ ມັນຮ້ອນນະ. ເອີ ຕາກແດດໜ້ອຍໜຶ່ງກໍບໍ່ໄດ້ເນາະ. ໂອ້ໂຫ ເນາະ ພີ່ນ້ອງເນາະ. ໂດຍ ກະກ່ອນອື່ນ ກ່ອນທີ່ວ່າຈະໃຫ້ຂໍ້ມູນເນາະ ກະຖ້າຫາກວ່າຄູດອຍໃຫ້ຂໍ້ມູນຜິດພາດປະການໃດ ຖ້າຫາກວ່າມັນບໍ່ຖືກບໍ່ຕ້ອງ ກະຕ້ອງກາບຂໍໂທດອະໄພ ເພາະວ່າຂໍ້ມູນໂຕນີ້ກໍຄືເປັນຂໍ້ມູນທີ່ວ່າຄູດອຍລົມກັບນາຍບ້ານ. ກໍຄື ໂດຍ ລົມກັບນາຍບ້ານຢູ່ນີ້ກໍຄືລະອຽດກ້ຽງເລີຍ ຄູດອຍຖາມທຸກຄຳຖາມກັບນາຍບ້ານເນາະ. ກໍຄືຢາກຮູ້ມາຫຍັງກໍຖາມມາ ໂຕໃດທີ່ວ່າຕອບໄດ້ກໍຈະຕອບ ໂຕໃດທີ່ວ່າຕອບບໍ່ໄດ້ກໍ ໂຕໃດທີ່ວ່າຕອບບໍ່ໄດ້ກໍຈະຄາ. ອັນດັບທຳອິດເລີຍເນາະ. ໂດຍ. ອັນດັບທຳອິດ ຄອບຄົວໃດທີ່ມີລູກສາວ ແລ້ວໃຫ້ມານອນນີ້? ກະໂຕນີ້ບໍ່ສະເໝີໄປ ມັນຂຶ້ນກັບອັນຜູ້ສາວວ່າຢາກມານອນຕູບແບບນີ້ຫຼືບໍ່. ຖ້າຢາກມານອນກໍຄືໄປຕັດໄມ້ ກໍຄືຕູບໂຕນີ້ແມ່ນເຮັດເອົາເອງ. ອໍ ພໍ່ແມ່ບໍ່ໄດ້ຊ່ວຍເດ້ ໄປຕັດໄມ້ໄປຫຍັງລະແມ່ນເຮັດເອົາເອງເດ້. ຕູບໂຕນີ້ແມ່ນ ກໍຄືຜູ້ເມື່ອກີ້ເປັນເຈົ້າຂອງຕູບ ລາວຕັດເອົາເອງໂຕນີ້ນະ ເຮັດເອງເລີຍ. ອໍ ໂດຍໆ ແລ້ວ ດຽວເຂົາຂໍຄຳຖາມໜຶ່ງ ແລ້ວເພິ່ນມີກຳນົດບໍ່ວ່າຈັກປີແລ້ວຈຶ່ງສາມາດເອົາມານອນຢູ່ນີ້ໄດ້ຫັ້ນນະ ອະນຸຍາດໃຫ້ນອນວ່າຊັ້ນຊະ? ບໍ່ມີກຳນົດ ກໍຄິດວ່າຕົວເອງເປັນສາວແລ້ວ ຕົວເອງກໍພ້ອມທີ່ວ່າຢາກມີຜູ້ບ່າວ ຫຼືວ່າຢາກໄດ້ຜົວ ຫຼືວ່າຢາກມີຊູ້ມີແຟນ ກໍມາເຮັດ ແລ້ວກໍມານອນເລີຍ. ອໍ ໂດຍໆ ກໍຄືແບບ ສະຫຼຸບສັ້ນໆ ກໍຄືຜູ້ສາວຜູ້ໃດທີ່ວ່າພ້ອມຊິມີຄູ່ ແມ່ນໆ ກໍຄືຕ້ອງໄດ້ໄປຫາຕັດໄມ້ເອງ ໂດຍ ມາສ້າງເຮືອນເປັນຂອງຕົວເອງ ໂດຍ ເພື່ອບອກໃຫ້ກັບອີກຝ່າຍໜຶ່ງຮູ້ວ່າ ອໍ ເຮົາຕ້ອງການຢາກມີຄູ່ແລ້ວເດີ ປະມານນີ້ແມ່ນບໍ່? ໂດຍ. ອໍ ເນາະ ແຕ່ວ່າບາງຄົນ ປະມານນັ້ນເນາະພີ່ນ້ອງ ແຕ່ວ່າບາງຄົນນີ້ກໍຖ້າຫາກວ່າຢ່າງໜ້ອຍກໍແບບເຫີ ຄືເຂົາວ່າແບບເຫີສັງຄົມຫັ້ນນະ ເຫັນໝູ່ມານອນ ຕົວເອງກໍມານອນ ຕົວເອງກໍມາຕັດ ຕົວນັ້ນກໍມີ. ອໍໆໆ ແບບວ່າຢ່າງໜ້ອຍເກີນຫັ້ນນະ. ໂດຍ. ຂໍພຽງແຕ່ວ່າປຸກຕູບອັນນີ້ເອງໄດ້ ແລ້ວກະອາຍຸນີ້ບໍ່ສຳຄັນນຳ ມາຢູ່ໄດ້ເບິດ. ໂດຍ. 9 ປີກໍຢ່າ 10 ປີກໍຢ່າ ຄືແບບມາຢູ່ໄດ້ໝົດ. ແຕ່ວ່າຖ້ານ້ອຍໂພດ ພໍ່ແມ່ກໍໜ້າຈະບໍ່ປ່ອຍເນາະ ເພາະວ່າຖ້າຍັງເຂົ້າໂຮງຮ່ຳໂຮງຮຽນຫັ້ນນະ. ແຕ່ວ່າພໍທີ່ວ່າຮູ້ສຶກວ່າຕົວເອງເປັນສາວແລ້ວຫັ້ນນະ. ແລ້ວເວລາທີ່ເຂົາເຈົ້າມາຢູ່ນີ້ ເຮືອນຫຼັງນີ້ແມ່ນສ້າງຂຶ້ນມາສະເພາະມານອນ ຫຼືວ່າມາຢູ່ປະຈຳເລີຍ ຫຼືວ່າມາໃນລັກສະນະໃດ? ກະຄືມານອນ ກະຄືກິນເຂົ້າກິນນ້ຳກະຍັງກິນນຳພໍ່ນຳແມ່ ຮອດກາງຄືນແລ້ວກະຄືແບບຢາກໃຊ້ຊີວິດແບບສ່ວນຕົວຫັ້ນນະ ແລ້ວກະມານອນຢູ່ນີ້. ເວລາມີຜູ້ບ່າວມາລົມກະຈະໄດ້ມາລົມຢູ່ນີ້ ຈະໄດ້ບໍ່ລົບກວນນຳພໍ່ແມ່ທີ່ວ່າຢູ່ເຮືອນພຸ້ນນະ. ອໍ ໂດຍໆໆ ມີແຕ່ລົມກັນຊື່ໆເນາະ. ກະຖ້າຫາກວ່າສົມມຸດວ່າຄູດອຍເປັນຜູ້ສາວເນາະ ສົມມຸດວ່າໂຕນີ້ເປັນຕູບຂອງຄູດອຍເນາະ ຮອດຕອນແລງຄູດອຍມານອນ ແລ້ວກະບັດນີ້ບ່າວດຳເປັນຜູ້ບ່າວ ແລ້ວກະມາລົມຄູດອຍ. ສົມມຸດວ່າຄູດອຍມັກບ່າວດຳ ກະຄືລົມກັນຖືກໃຈ ກະຄືນອນນຳກັນຢູ່ນີ້ເລີຍ ແບບນີ້. ໂດຍ. ຕື່ນເຊົ້າແລ້ວກະໄປທາງໃຜທາງມັນ. ໂດຍໆ ເວລາທີ່ເຂົາເຈົ້າມາລົມນີ້ ຄູດອຍຮູ້ບໍ່ວ່າເຂົາເຈົ້າຢູ່ເທິງ ຫຼືວ່າຢູ່ລຸ່ມ ຕອນແລກໆ? ຕອນແລກໆຫວາ? ຕອນແລກໆກະຜູ້ສາວກໍຈະຢູ່ເທິງ ຜູ້ບ່າວກໍຈະຢູ່ລຸ່ມ. ຄືບໍ່ໃຫ້ເຂົ້າເນາະ ຕອນທຳອິດເນາະ ຄືລົມກັນກ່ອນ. ກະລົມ ແຕ່ວ່າຂຶ້ນໄປລົມຢູ່ເທິງກໍໄດ້. ເຂົາເຈົ້າໃຫ້ເຂົ້າບໍ່? ກະໂຕນີ້ຖ້າເຂົາມັກຈຶ່ງໃຫ້ເຂົ້າ. ອໍ ສະແດງວ່າມາທຳອິດນີ້ ຜູ້ຊາຍນີ້ຕ້ອງເຮັດແນວໃດກໍໄດ້ເນາະ ຄາລົມມີເທົ່າໃດຄືຕ້ອງໃສ່ໃຫ້ໝົດ ໃຫ້ຜູ້ສາວເປີດປະຕູໃຫ້. ແມ່ນ ບາງເທື່ອເຂົາກໍເປີດ ແຕ່ວ່າເຂົາຈະບໍ່ໃຫ້ຂຶ້ນ ບໍ່ໃຫ້ເຂົ້າຢູ່ໃນ. ໂດຍ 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 ໂດຍ. ຖ້າຫາກວ່າເຂົາມັກຮັກກັບຜູ້ຊາຍເນາະ ໂດຍ ແລ້ວກໍສາມາດນອນນຳໄດ້. ໂດຍ. ແລ້ວຖ້າຫາກວ່າພໍ່ແມ່ທັງສອງຝ່າຍຮູ້ນີ້ ມັນຈະມີຜົນມາຫຍັງບໍ່ ຫຼືວ່າ? ບໍ່ມີ. ບໍ່ມີເລີຍ? ບໍ່ມີ. ແຕ່ຖ້າຫາກວ່າມື້ໃດມື້ໜຶ່ງ ຜູ້ຊາຍຫຼືຜູ້ຍິງຫາກບໍ່ມັກຂຶ້ນມາ ກະໄປທາງໃຜທາງມັນ. ທີ່ວ່າບໍ່ມີການປັບໃໝຫຼືວ່າແມ່ນຫຍັງເລີຍ? ບໍ່ ບໍ່ ບໍ່ມີ. ໂອ້ ແຕກຕ່າງຈາກສັງຄົມເຮົາຫຼາຍເລີຍເນາະ ຊັ້ນເນາະ. ໂດຍ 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 ໂດຍ. ອໍ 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 ກະຄືມາລົມກັນ ແລ້ວກະມັກຮັກກັນ ກະຈະມານອນນຳກັນຢູ່ນີ້ທຸກມື້ກໍໄດ້ ແຕ່ວ່າບໍ່ດົນ ຢູ່ເດືອນ ມານອນນຳກັນເດືອນໜຶ່ງ 2 ເດືອນ ຫຼືວ່າ 4-5 ເດືອນແບບນີ້ຫັ້ນນະ. ອໍ. ແລ້ວກະບັດນີ້ຖ້າຫາກວ່າບໍ່ເຂົ້າໃຈກັນ ບໍ່ມັກກັນ ແລ້ວກະເລີກລາກັນໄປແບບນີ້. ແຕ່ວ່າຖ້າມັກຮັກກັນກະຄືມາຂໍຕາມຮີດຄອງປະເພນີ ແຕ່ຖ້າຫາກວ່າຊິເອົາກັນກະຄືບໍ່ໄດ້ເສຍເງິນຈັກກີບ. ເອົ້າ ເອົ້າ. ບໍ່ໄດ້ເສຍເງິນຈັກກີບ. ແລ້ວບໍ່ມີການສູ່ບາສີສູ່ຂວັນແມ່ນຫຍັງ? ກະມີ ແຕ່ວ່າຄ່າສິນສອດຫັ້ນນະມັນບໍ່ມີ. ອໍ ແລ້ວອັນບາສີສູ່ຂວັນ ຄ່າສິ້ນເປືອງນີ້ ທາງໃດເປັນຜູ້ອອກ? ໂຕນີ້ກະຂຶ້ນກັບການລົມກັນ. ອໍ ຕົກລົງທັງສອງຝ່າຍເຫັນດີກັນເນາະ. ໂດຍ. ແຕ່ວ່າຄ່າສິນສອດບໍ່ມີ? ບໍ່ມີ. ເອົ້າ. ແຕ່ວ່າຫຼັງຈາກທີ່ວ່າເອົາກັນແລ້ວ ຖືກຕາມຮີດຄອງປະເພນີແລ້ວ ແລ້ວກະບັດນີ້ ຖ້າຫາກວ່າບັດນີ້ບໍ່ມັກກັນ ບັດນີ້ນະ ຢາກປະຢາກຮ້າງຫັ້ນນະ ສົມມຸດວ່າຝ່າຍໃດຢາກປະ ກະຄືຝ່າຍນັ້ນຕ້ອງເປັນຝ່າຍແຕ່ງບັດນີ້. ຝ່າຍເສຍ. ແມ່ນໆ. ສົມມຸດວ່າ ໂອ້ ຜູ້ຍິງບໍ່ຢາກເອົາຜູ້ຊາຍກໍຕ້ອງໄດ້ເສຍໃຫ້ຜູ້ຊາຍ, ຜູ້ຊາຍບໍ່ຢາກໄດ້ຜູ້ຍິງກໍຕ້ອງໄດ້ເສຍໃຫ້ຜູ້ຍິງ ແບບນີ້ນະ. ຈະປັບໃໝຕອນທີ່ວ່າຮ້າງ, ແຕ່ວ່າກ່ອນເອົາກັນນີ້ຈະບໍ່ມີ. ອໍ ຈະເປັນແບບນີ້. ໂດຍ ໂດຍ ໂດຍ. ແລ້ວຄືຈັ່ງຊີ້ນະ ເວລາຜູ້ສາວເຂົາເຈົ້າມາຕັ້ງເຮືອນຈັ່ງຊີ້ ບອກໃຫ້ອີກຝ່າຍໜຶ່ງຮູ້ວ່າເຂົາເຈົ້າຕ້ອງການມີຄູ່ຄອງແລ້ວເດີ ຊີ້ລະ. ສົມມຸດບ່າວດຳເປັນຜູ້ບ່າວຕ່າງບ້ານ ຫຼືວ່າຢູ່ຕ່າງປະເທດກໍດີ. ໂດຍ. ເຫັນແລ້ວຢາກມາເລາະມາຫຼິ້ນຈັ່ງຊີ້ເດ ໄດ້ບໍ່? ໄດ້. ຫຼືວ່າໄດ້ສະເພາະແຕ່ຄົນຢູ່ໃນບ້ານເຂົາ ເຈົ້າ? ບໍ່ ບໍ່ຈຳກັດ ໄດ້ໝົດ ຕ່າງບ້ານຕ່າງເມືອງໄດ້ຄືກັນ. ໂດຍ. ຄະແນນແຕ່ວ່າຜູ້ສາວອະນຸຍາດກໍຄືຂຶ້ນມານອນໄດ້ ມາລົມໄດ້. ທຸກສິ່ງທຸກຢ່າງກະໜ້າຕາມີສ່ວນ. ອໍ. ຄືຈັ່ງຄູດອຍນີ້ບໍ່ຫຼໍ່ນີ້ບໍ່ໄດ້ຂຶ້ນແຫຼະ. ແຕ່ວ່າເຫັນຄູດອຍຂຶ້ນໄປນີ້ຫຼາຍຮອບແລ້ວເດ້ເນາະ. ເຫັນໄດ໋. ເພື່ອຄວາມບັນເທີງພໍ່ແມ່ພີ່ນ້ອງເນາະ. ໂອ້ ອໍ ກໍເສຍດາຍທີ່ວ່າທາງເຈົ້າຂອງເຮືອນເພິ່ນເນາະ ບໍ່ມາໃຫ້ສຳພາດນຳເຮົາ ເພາະວ່າເພິ່ນວ່າເພິ່ນອາຍ. ໂດຍ. ເພາະເພິ່ນເຫັນຄລິບ ກໍມີຫຼາຍຄັ້ງຫຼາຍຄາວເນາະ ທີ່ວ່າ ໂດຍ ມີທາງຢູທູບເບີມາຖ່າຍ ແລ້ວກໍລົງໄປທາງໂລກໂຊຊຽວ ແລ້ວກໍເພິ່ນວ່າເພິ່ນອາຍເນາະ. ໂດຍ. ໄປທາງໃດໃຜກໍຮູ້ຈັກນະ. ໂດຍ. ເປັນຄົນດັງຫັ້ນນະ. ໂດຍ. ໂດຍ ໂດຍ. ເພິ່ນກໍເລີຍວ່າບໍ່ຢາກເຂົ້າກ້ອງນຳເຮົາໃນມື້ນີ້ເນາະ. ໂດຍ ໂດຍ. ກໍເລີຍເອົາຂໍ້ມູນນຳຄູດອຍນີ້ແຫຼະ ບວກກັບນີ້ ສະພາບຕົວຈິງນີ້ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນເນາະ. ໂດຍ. ໂອເຄ ຕອນນີ້ເຮົາຢູ່ກັບສາວໂສດເປັນທີ່ຮຽບຮ້ອຍ. ນ້ອງຂຶ້ນມານັ່ງນີ້ເນາະ. ບໍ່ ບໍ່ ອ້າຍຊິລົມນຳໜ້ອຍດຽວ ແລ້ວອ້າຍຊິເອົາເງິນອັນ FC ໃຫ້ແດ່. ມາເລີຍ ບໍ່ເປັນຫຍັງ. ໂອ້ ເຮັດຫາງຄົນນີ້ ອັນນີ້ນະ. ບໍ່ ມັນລົມມື້ນີ້. ອັນນີ້ ໂອ້ ມັນຫັກເນາະ. ເອີ ເອີ ມັນຫັກ. ບໍ່ຕັ້ງໃໝ່ລະ. ບໍ່ຕັ້ງໃໝ່ແລ້ວ. ບໍ່ຕັ້ງໃໝ່ແລ້ວ ຈະມາຖ່າຍໂພດ. ສະບາຍດີເພິ່ນນະ. ສະບາຍດີ. ໂດຍ ອ້າຍເຫັນແຕ່ຢູ່ໃນຄລິບ ໂອ້ ຜູ້ງາມເນາະ. ເຈົ້າຊື່ຫຍັງເດ້? ບໍ່ ອ້າຍຍັງບໍ່ໄດ້ຮູ້ຈັກນ້ອງເດ້ ຂໍຊື່ກ່ອນ. ເອີ ຊື່ ເອີ້ນງ່າຍໆກໍໄດ້ ຊື່ແກ້ມກໍໄດ້. ໂອ້ ແກ້ມ. ເອີ. ພໍດີເອີ້ນຍາດ ສຸພາບໄປ ນະ ລອງເວົ້າເບິ່ງດູ ບາງທີອ້າຍເວົ້າໄດ້ຫູ. ບໍ່ເວົ້າກໍໄດ້ກະ. ເອີ ໂດຍ ບໍ່ເວົ້າກໍໄດ້. ຊື່ນ້ອງແກ້ມ ອາຍຸຈັກປີ? 16 17 ປີ. 17 ປີ. 17. ອໍ ອັນນີ້ແມ່ນເຮືອນນ້ອງເນາະ. ມາຢູ່ດົນແລ້ວບໍ່ຢູ່ນີ້? ດົນແລ້ວກະ. ຈັກປີລະ? ອັນນີ້ຫວາ? ໂດຍ. ອັນນີ້ເຮົາກໍເຮັດປີນີ້ ຕອນເດືອນ 2 ກະ. ໂອ້ ເດືອນ 2 ເດືອນນີ້ເດືອນ 12 ອີກ 2 ເດືອນຈະຮອດປີເນາະ. ເອີ ຜູ້ໃດຕັ້ງໃຫ້ເດ້ນີ້? ຕັ້ງເອງ. ຕັ້ງເອງ. ໂອ້ ເກັ່ງແທ້ ເນາະ. ເອົ້າ ໄມ້ຈະນີ້ນີ້ນ້ອງໄປຕັດເອງໝົດອະ? ຕັດເອງໝົດທຸກຢ່າງເລີຍ. ແລ້ວອັນເຮືອນນ້ອຍນີ້ ໝາຍຄວາມວ່າຖ້າເຮົາຢາກໄດ້ແລ້ວເຮົາຕັ້ງເອງ. ເອີ ພໍ່ແມ່ບໍ່ຊ່ວຍເນາະ? ບໍ່ຊ່ວຍກໍໄດ້ ຊ່ວຍກໍໄດ້. ໂອ້ ຊ່ວຍກໍໄດ້ ບໍ່ຊ່ວຍກໍໄດ້. ອໍ ແລ້ວເວລາມືດຄ່ຳມາ ນ້ອງກໍມານອນຢູ່ນີ້ເນາະ? ອໍ ນອນທຸກຄືນແຫຼະ? ທຸກຄືນກໍໄດ້ ກໍນອນຢູ່ແລ້ວ. ນອນທຸກຄືນເນາະ. ອັນເຮືອນພໍ່ແມ່ນ້ອງຢູ່ໃສເດ້? ຢູ່ຫັ້ນ. ຢູ່ບ່ອນຫັ້ນຫັ້ນນະ? ອໍ ເຮືອນພໍ່ແມ່ຢູ່ຫັ້ນ. ດຽວນີ້ນ້ອງຂອງນ້ອງນອນເບື້ອງນັ້ນ. ດຽວນີ້ເພິ່ນໄປໃສ? ລາວອາຍເດ້. ໂອ້ ລາວອາຍ. ຢູ່ລຸ່ມພຸ້ນ. ລາວບໍ່ກ້າອອກ. ໂອ້ ຢູ່ລຸ່ມພຸ້ນ. ໂອ້ ເສື້ອຂາວຢູ່ລຸ່ມພຸ້ນ. ອໍ ສະບາຍດີນ້ອງສາວ. ມາພີ້ ມາພີ້. ເອີ ຄືກັນເນາະ ຄືກັນ. ບໍ່ ບໍ່ຄືແຫຼະ. ບໍ່ຄື. ເອື້ອຍຫຼືນ້ອງງາມກ່ອນ? ບໍ່ແຫຼະ. ງາມຄືກັນ ຜູ້ໃດກໍງາມໝົດ. ກະອັນນີ້ ໂຕນີ້ນີ້ເຮົາໄປຕັດເອງໝົດເນາະ. ຢູ່ບ້ານເຮົາມີຫຼາຍຫຼັງບໍ່? ຄືຊິມີຢູ່ ແຕ່ວ່າຄືຊິມີຢູ່ນະ ແຕ່ຂ້ອຍບໍ່ຮູ້ ຂ້ອຍບໍ່ໄປລົງ. ອໍ ບໍ່ມັກທ່ຽວເລີຍ ມັກທ່ຽວມັກລົງ. ມີແຕ່ຢູ່ເຮືອນແລ້ວກໍຢູ່ນີ້ເນາະ. ນີ້ ອ້າຍຂໍຖາມຄຳຖາມໜຶ່ງ ເຮົາຕັ້ງອັນນີ້ນີ້ເພື່ອຫຍັງເດ້? ເພື່ອຄວາມແບບສະບາຍໃຈ ແລະ ສະດວກນີ້ ສະດວກກັນແບບ ຮະ? ສະດວກແບບໃດກໍ? ແບບນອນຄົນດຽວແບບສະບາຍ. ອໍ ນອນແບບສະບາຍ. ອໍ ແບບ ພໍດີຊິລົມໃຜກໍລົມແບບງ່າຍກັນນີ້. ອໍ ນອນຢູ່ນີ້ຜູ້ດຽວ ເວລາມີຜູ້ບ່າວມາລົມກໍສະບາຍເນາະ. ແບບຖ້າເຮົານອນຢູ່ເຮືອນແລ້ວມັນຊິເກງໃຈພໍ່ແມ່ເນາະ. ອໍ ໂດຍ ມີຜູ້ບ່າວມາບໍ່? ກໍມີຢູ່ ແຕ່ຂ້ອຍບໍ່ລົມປານໃດ. ອໍ ເຈົ້າບໍ່ລົມປານໃດ. ເວລາເພິ່ນມາທຳອິດນີ້ ເພິ່ນຢູ່ບ່ອນໃດລົມ? ເພິ່ນຢູ່ລຸ່ມນີ້. ຢູ່ນີ້ ແລ້ວເຈົ້າ ຢູ່ລຸ່ມ ຫຼືວ່າຊິເຂົ້າກໍເລື່ອງຂອງເຂົາແຫຼະ. ໂອ້ ຊິເຂົ້າໄປກໍໄດ້. ໄດ້. ແລ້ວເຈົ້າກໍໃຫ້ເຂົ້າບໍ່? ໃຫ້ ຖືກໃຈກໍໃຫ້ເຂົ້າແຫຼະ. ອໍ ຖືກໃຈກໍໃຫ້ເຂົ້າ. ອັນນີ້ຄືການລົມກັນຊື່ໆ ບໍ່ແມ່ນເລື່ອງອື່ນອັນນີ້. ອໍ ອັນນີ້ລົມກັນຊື່ໆ ໃຫ້ເຂົ້າໃຈກ່ອນ ແລ້ວຄ່ອຍເວົ້າກັນ. ອໍ ໂດຍ ກໍຄືຢູ່ບ່ອນໃດກໍໄດ້ເນາະ. ຖ້າວ່າເຈົ້າເຫັນປຶບ ລົມກັນ ຖືກໃຈກັນ ແລ້ວກໍໃຫ້ເຂົ້າໄປໄດ້ເນາະ. ຖ້າຫາກວ່າເຈົ້າເຫັນເຂົາເນາະ ລົມກັນ ຖືກໃຈກັນປຶບນີ້ ເຈົ້າກໍໃຫ້ເຂົານອນນຳອະ. ສົມມຸດວ່າຖືກໃຈ ສົມມຸດ ອັນນີ້ສົມມຸດຊື່ໆ. ນ້ອງກໍແຕ່ວ່າ ນອນໄດ້ເນາະ. ນອນໄດ້. ອໍ ນອນໄດ້ ແຕ່ວ່ານອນຊື່ໆ. ນອນລ້າໆເນາະ. ວ່າສະພາບຂ້ອຍນີ້ບໍ່ເກີນຢູ່ແລ້ວ. ບໍ່ເກີນ ຖ້າເກີນບໍ່ນອນນຳແຫຼະ. ອໍ ໃຊ່ເກີນ. ໂດຍ ກໍຄືນອນລ້າໆເນາະ ບໍ່ໃຫ້ລ່ວງເກີນກັນເນາະ. ອໍ ສະພາບຂ້ອຍນີ້ຍັງບໍ່ແຕ່ງເທື່ອນີ້ ບໍ່ໃຫ້ລ່ວງເກີນ. ໂອ້ ສະແດງວ່າມານອນໄດ້ ແລ້ວກໍບໍ່ໃຫ້ລ່ວງເກີນກັນ ຖ້າຫາກວ່າບໍ່ໄດ້ແຕ່ງເທື່ອເນາະ. ຈັບມືກັນໄດ້ເນາະ. ໄດ້ ຫອມແກ້ມໄດ້ ແຕ່ວ່າ ຖ້າວ່າຖືກໃຈກັນປຶບແລ້ວ ແມ່ນຜູ້ຍິງຫຼືຜູ້ຊາຍໄປບອກພໍ່ແມ່ນະ ວ່າ ເອີ ຂ້ອຍມັກຜູ້ນີ້ແລ້ວ ໃຫ້ພໍ່ແມ່ມາເວົ້າມາວ່າໃຫ້ເອົາກັນຫັ້ນນະ ແຕ່ງງານກັນຫັ້ນນະ. ທາງໃດກໍໄດ້. ເອົາທາງໃດກໍໄດ້ເນາະ. ສົມມຸດຜູ້ຊາຍໄປບອກ ສົມມຸດວ່າຜູ້ຊາຍໄປບອກພໍ່ແມ່ແລ້ວ ຜູ້ຍິງບໍ່ພ້ອມດູຊັ້ນ. ບໍ່ພໍກໍຖ້າແຫຼະ. ວ່າເຮົາຕ້ອງລົມກັນກ່ອນເນາະ. ຖ້າບໍ່ໄດ້ກໍເລີກ. ບໍ່ ເຮົາຕ້ອງລົມກັນກ່ອນເນາະ. ລົມກັນເຂົ້າໃຈ ເອີ ວ່າ ເອີ ຂ້ອຍຊິບອກພໍ່ແມ່ມາຂໍເດີ ມື້ນີ້ມື້ນັ້ນເນາະ. ແລ້ວກໍ ໂອ້ ຕ້ອງເປັນແບບນັ້ນ ພໍ່ແມ່ພີ່ນ້ອງເນາະ. ມີຜູ້ບ່າວມາຫາຫຼາຍບໍ່? ບໍ່ຫຼາຍປານໃດ. ບໍ່ຫຼາຍປານໃດ ສະແດງວ່າມີຢູ່ ສະແດງວ່າມີຢູ່. ເບິ່ງທາງລຸ່ມນີ້ ອັນນີ້ຈົນຫັກເນາະ ມາບໆ ອັນນີ້ຈົນຫັກ. ບໍ່ ມັນດົກໄດ໋ອັນນີ້ ອັນນີ້ມັນດົກໄດ໋ ບໍ່ແມ່ນອັນອື່ນ ມັນດົກກໍຫັກເນາະ ມັນດົກ. ອໍ ນ້ອງກັບຜູ້ໜ້າຮັກເດ້ ກໍເປັນທຳມະດາຫັ້ນແຫຼະ. ບໍ່ ບາງຄັ້ງເຂົ້າມາເຂົາກໍມາຢືນຢູ່ຈັ່ງນີ້ ແລ້ວກໍຕີນ ອະນຸຍາດເອົາຕີນຢຽບຈັ່ງນີ້ຫັ້ນນະ ເນາະ ແລ້ວກໍ ບາງທີກໍຊິມີ ຜູ້ຊາຍ ຜູ້ຊາຍໜັກເດ້ເນາະ ຜູ້ຊາຍເນາະ. ນ້ອງແບບອາດຊິບໍ່ສົນອົກສົນໃຈນັ້ນ ກໍໃຈຮ້າຍກໍຢຽບຫັກກໍມີ. ບໍ່ປານນັ້ນ ອັນນີ້ຂ້ອຍຢຽບເອງ ອັນນີ້ຂ້ອຍຢຽບເອງ ບໍ່ແມ່ນຜູ້ບ່າວ. ນີ້ ແນ່ນອນຜູ້ບ່າວບໍ່ໃຫ້ຂຶ້ນຢູ່ແລ້ວ. ອໍ ຄັນມີຜູ້ບ່າວມາຫານ້ອງແລ້ວນ້ອງບໍ່ລົມເຂົານີ້ ບາບໃດ໋. ນີ້ ອ້າຍຖາມຕື່ມ ສົມມຸດວ່າມີຜູ້ບ່າວຕ່າງບ້ານຊະ ຫຼືວ່າຢູ່ຕ່າງປະເທດ ມາຫຼິ້ນຫາຄືຈຸອ້າຍນີ້ເນາະ ມານີ້ ຈຸນ້ອງກໍລົມນຳອະ ສົມມຸດກາງຄືນເນາະ ຈຸນ້ອງນອນຢູ່ໃນເນາະ. ບໍ່ ບໍ່ເຄີຍຮູ້ຈັກກັນ ບໍ່ເຄີຍເຫັນໜ້ານີ້ ບໍ່ລົມ. ບໍ່ລົມອະ? ສ່ຳສູ່ອ້າຍນີ້ ເຮົາຮູ້ຈັກຢູ່ນີ້. ອໍ ເຮົາຕ້ອງມາທຳຄວາມຮູ້ຈັກກັນຕັ້ງແຕ່ຕອນສວາຍກ່ອນເນາະ. ເຫັນໜ້າເຫັນຕາກັນເນາະ ແລ້ວຈຶ່ງຕອນແລງມາແລ້ວມາເອີ້ນ ແລ້ວກໍເຮົາຮູ້ສຽງແລ້ວເດ້ເນາະ ແລ້ວກໍລົມໄດ້ເນາະ. ເຮົາຕ້ອງຮູ້ວ່າຄົນຍາມເປັນໄດ້ແບບໃດ ອໍ ກ່ອນຄ່ອຍຊິລົມ. ໂດຍ ໂດຍ ຖ້າວ່າກາງຄືນມາແລ້ວມາເອີ້ນຈັ່ງນີ້ນີ້ ບໍ່ລົມເລີຍເນາະ. ບໍ່ລົມ. ແບບເຮົາບໍ່ຮູ້ເລີຍເນາະ. ບໍ່ລຸກເລີຍ. ອໍ ຢ່າງນີ້ ຢ່າງນີ້ ຜູ້ບ່າວຜູ້ນີ້ກໍແມ່ນຜູ້ສາວນີ້ເນາະ. ແລ້ວຜ່ານມາເຄີຍມີບໍ່ແບບນັ້ນນະ ແບບມາລົມນ້ອງແລ້ວນ້ອງບໍ່ຢາກລົມ ແລ້ວກໍບໍ່ໜີ ແລ້ວກໍນ້ອງລຸກໜີ? ບ້ານດຽວກັນມີຢູ່ ຄົນລະເມະ. ອໍ ເຂົາມາລົມນຳ ເຂົາມາລົມນຳ ແບບຂ້ອຍບໍ່ລົມນຳເຂົາ. ອໍ ບໍ່ລົມ ແລ້ວກໍເຂົາບໍ່ໜີ ແລ້ວນ້ອງໜີ. ເວົ້າຊື່ໆ ເຂົາກໍກັບ ແລ້ວກໍປານນັ້ນ ເວົ້າບໍ່ມັກກັນຊື່ໆ ບໍ່ເຂົ້າໃຈກັນຊື່ໆ ກໍກັບ ກັບແລ້ວເນາະ. ປານນັ້ນ ເຂົາກໍກັບແລ້ວ. ໂດຍ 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 ສົມມຸດຄືດຳບ່າວລາວຈັ່ງຊີ້ມານີ້ ນ້ອງລົມບໍ່? ຫຼໍ່ໆ ຈັ່ງຊີ້ ຫຼໍ່ໆ ແບບນີ້ນະ. ຫຼໍ່ກໍບໍ່ຮູ້ຈັກກັນ. ບໍ່ ດຽວນີ້ຮູ້ແລ້ວເດ້ ດຽວນີ້ຮູ້ແລ້ວເດ້. ສົມມຸດມານີ້ລົມບໍ່? ແບບລົມນຳຊື່ໆ ຫັ້ນນະ ແບບມາປາກມາໂອບມາລົມກັນນະ. ຖືກໃຈກໍລົມຢູ່ແລ້ວ. ສ່ຳນີ້ຖືກໃຈບໍ່? ສົມມຸດໃນໂລກນີ້ເຫຼືອແຕ່ພວກອ້າຍສາມຄົນ ຊິເລືອກລົມຜູ້ໃດ? ບໍ່ລົມກະ ບໍ່ລົມຜູ້ໃດເລີຍ. ນັ້ນໄງ. ມາບໍ່ມາແລ້ວ ມາອາຍຂ້ອຍ. ຄວັກເອົານ້ອງສາວເພິ່ນ. ດຳບ່າວລາວມີຫຍັງບໍ່? ບໍ່ມີຫຍັງ. ຂອບໃຈເດີ ຂອບໃຈເດີ. ເຮົາມາຖາມອັນນີ້ ນີ້ເຮົາ ອັນນ່າ ຖືເງິນມາຢູ່ ເຮົາຊິໃຫ້ເຈົ້າ 100,000 ກີບ ເອົາໄວ້ເຕີມບັດເຕີມຫຍັງເດີ. ຈຸອ້າຍກໍມາຕັ້ງແຕ່ພຸ້ນເມືອງຜາອຸດົມ. ໂດຍ ຂອບໃຈ. ໂດຍ ຈຸອ້າຍມາແຕ່ເມືອງຜາອຸດົມ ແລ້ວກໍມາແວ່ຫານ້ອງ ແລ້ວຈຸອ້າຍກໍຊິກັບໄປນອນຢູ່ເມືອງວຽງພູຄາພຸ້ນ. ໂອເຄ. ບໍ່ ກໍຮັກ ຮູ້ຈັກຮັກແພງກັນໄວ້ກໍບໍ່ເປັນຫຍັງ ເປັນໝູ່ເປັນຄູ່ ເປັນອ້າຍເປັນນ້ອງກັນ. ຂອບໃຈຫຼາຍໆ. ບໍ່ແມ່ນວ່າ ໂອ້ຍ ຄົນແປກໜ້າບໍ່ລົມຂີ້ຢ້ານກໍບໍ່ໄດ້ ຈຸອ້າຍກໍບໍ່ໂຫດຮ້າຍປານນັ້ນ. ຈຸອ້າຍກໍມາລົມຈັ່ງໃດ ມາຫຼິ້ນ ໄດ້ກາຍໄປກາຍມາກໍມາແວ່ຫາ ມາຖາມຂ່າວ ຢູ່ດີມີແຮງ ກໍຈຸອ້າຍກໍກັບຫັ້ນນະ. ເທື່ອໜ້າເທື່ອໃນນ້ອງໄດ້ກາຍໄປທາງເມືອງຜາອຸດົມກໍໄປຖາມຫາອ້າຍ ໄປທາງນ້ຳຍ້ອນກໍຖາມຫາຄູດອຍ ໄປແວ່ກິນເຂົ້າກິນນ້ຳນຳກັນ ບໍ່ເປັນຫຍັງເດີ. ຈຸອ້າຍກໍມີຄອບຄົວໝົດແລ້ວ ຈຸອ້າຍມີເມຍໝົດແລ້ວ. ໂດຍ ແລ້ວກໍແບບເຮົາກໍຮູ້ຈັກຮັກແພງເປັນອ້າຍເປັນນ້ອງກັນເນີ ເນາະ. ໂດຍ ໂດຍ ເອົາກັບກ່ອນ ຂອບໃຈ. ໂດຍ ໂດຍ ຂອບໃຈ ຂອບໃຈ. ອ້າວ ໂທ້ ພໍ່ແມ່ພີ່ນ້ອງເອີຍ ເຮັດໜ້າບໍ່ຖືກເລີຍ ບໍ່ລົມ. ໝົດໂລກນີ້ມີແຕ່ອັນນ່າ ຖ້າເຫຼືອຄົນຄືຈັ່ງບ່າວລີ ຄູດອຍ ດຳບ່າວລາວ ບໍ່ລົມເລີຍ ບໍ່ລົມເລີຍ. ເຮົາບໍ່ຫຼໍ່ປານໃດຫວາ? ຍັງບໍ່ຮູ້ຕົວ. ສ່ຳນີ້ໜ້າຈະຮູ້ແລ້ວບໍ່? ໜ້າຈະຮູ້ຄຳແລກແລ້ວນະ ບໍ່ລົມນີ້ໜ້າຈະຮູ້ແລ້ວນະເນາະ. ກັບບ້ານນະ.